ເອົາ ພີ່ນ້ອງ ບ້ານດ່າງ ບ້ານດ່າງ ພີ່ນ້ອງ. ດຽວບ່າວຕຽງຄຳຊິເລາະເບິ່ງອີກ. ບ້ານດ່າງນີ້ກໍເປັນຊົນເຜົ່າໂສ້ເນາະ ຊົນເຜົ່າລາວເທິງ ທີ່ເປັນບ້ານດັ້ງເດີມເກົ່າແກ່ທີ່ສຸດແຫຼະ. ເສຍດາຍເນາະພີ່ນ້ອງ ທີ່ວ່າບ່າວຕຽງ ໜ້າເສຍດາຍທີ່ບ່າວຕຽງຍັງບໍ່ຄ່ອຍມີເວລາປານໃດ ບໍ່ທັນຊິຫາໃຫ້ຜູ້ເຖົ້າຜູ້ແກ່ເພິ່ນເລົ່າໃຫ້ກ່ຽວກັບປະຫວັດຂອງບ້ານເນາະ ຈະໃຫ້ບ້ານໃຫ້ເມືອງ ເພື່ອຊາວນາພຸ້ນເນາະ. ກະພວກເຮົາອັນນ່າ ມີຢູ່ມີກິນຊຸມື້ນີ້ກະຍ້ອນ ກໍໄດ້ກິນແລ້ວ ແມ່ນໆ ແມ່ນໆ ກໍລູກປືນບໍ່ໄດ້ຄວ່ຳຫົວ ແມ່ນໆໆ. ໂອ້ ກໍບໍ່ເປັນຫຍັງ ມັນກໍ ເອົ້າ ກໍອາໄສເລົ່າປາກຕໍ່ປາກນີ້ແຫຼະ ເປັນເອກະສານບໍ່ມີດອກ ທາງເຮົາກໍດີເນາະ ກັບບໍ່ໄດ້ແຫຼະ ທາງເຮົາເອກະສານບໍ່ໄດ້ແຫຼະ. ແມ່ນໆ ຄົນລຸ້ນຍັງລຸ້ນເຮົາຢູ່ບໍ່ໄດ້. ບັນຍາກາດເສັ້ນທາງເຂົ້າບ້ານດ່າງ ເມືອງມະຫາໄຊ ແຂວງຄຳມ່ວນ ເຊິ່ງບ້ານດ່າງ ເມືອງມະຫາໄຊ ແຂວງຄຳມ່ວນນີ້ກໍຈະມີຈຸດພິເສດ ນັ້ນກໍຄືມີຕົ້ນຈຳປາພັນປີ ພີ່ນ້ອງ. ປາດໂທ້ ຄັ້ງແລກທີ່ບ່າວຕຽງຄຳໄດ້ເດີນທາງເຂົ້າມາຍັງໝູ່ບ້ານແຫ່ງນີ້ເນາະ ພີ່ນ້ອງເນາະ. ເອົາ ກໍທັກທາຍສະບາຍດີກັນເນາະ ພີ່ນ້ອງເນາະ ກັບບັນຍາກາດເສັ້ນທາງເຂົ້າສູ່ບ້ານດ່າງ. ຄືຕອນນີ້ບ່າວຕຽງຄຳເດີນທາງມານີ້ ຍັງບໍ່ທັນໄດ້ມີຂໍ້ມູນອີ່ຫຍັງວ່າບ້ານດ່າງນີ້ເປັນຊົນເຜົ່າຫຍັງເນາະ ແລ້ວກະການດຳລົງຊີວິດເພິ່ນເປັນຈັ່ງໃດ ເພາະວ່າເຂົ້າມາເທື່ອທຳອິດ. ດຽວຈັ່ງໃດກະຝາກຕິດຕາມເລື່ອງລາວດີໆ ຢູ່ໃນໝູ່ບ້ານແຫ່ງນີ້ໄປພ້ອມໆກັບບ່າວຕຽງຄຳເນາະ. ທີ່ບ່າວຕຽງຄຳຮູ້ກໍຄືມີຕົ້ນຈຳປາພັນປີຢູ່ຈຸດນີ້. ດຽວເປັນຈັ່ງໃດ ລໍຕິດຕາມເບິ່ງກັນ ໄປ. ເອົາ ພີ່ນ້ອງ ດຽວເຮົາເຂົ້າເບິ່ງຂົວທາງເທິງນີ້ ເຂົ້າໄປສຳຫຼວດລະ ໜ້າຈະໄຕ່ບໍ່ໄດ້ ໜ້າຈະໄຕ່ບໍ່ໄດ້ ເຮົາຕ້ອງລົງລຸ່ມ. ໂອ້ ສະເພາະຍາມຝົນເນາະ ຈັ່ງວ່າໄດ້ຂີ່ເຮືອເຂົ້າເນາະ ຍາມຝົນແມ່ນໄດ້ຂີ່ເຮືອເຂົ້າ. ຂົວເຮົາໜ້າຈະບໍ່ເປັນຕາໄຕ່ນັ້ນແຫຼະ. ຈັກມັນຫ້ວຍອີ່ຫຍັງບໍ່ຮູ້ເລີຍ. ໄປທາງໃດບາດນີ້? ຊ້າຍຫຼືຂວາເນາະ? ໜ້າຈະຊ້າຍເນາະ. ຊ້າຍແລ້ວວ່າ ປະຕູໂຂງເຂົ້າ ປະຕູໂຂງເຂົ້າທາງນີ້. ໜ້າຈະໃກ້ຊິຮອດບ້ານລະ ແຕ່ວ່າບັນຍາກາດດີແຮງເນາະ. ໂອ້ ໜ້າຈະເປັນບ້ານເກົ່າແກ່ສົມຄວນເລີຍ. ປາດໂທ້ ຕົ້ນບ້ານນີ້ຍັງງາມ ຍັງຮູ້ສຶກວ່າງາມລະ. ເຮົາໜ້າຈະເຄີຍເບິ່ງຄລິບ ໜ້າຈະບໍ່ເຄີຍເຂົ້າ ແຕ່ວ່າໃນຄວາມຮູ້ສຶກນີ້ຄືວ່າໄດ້ເຄີຍເຂົ້າໄປສຳຜັດກັບໝູ່ບ້ານແຫ່ງນີ້ເທື່ອໜຶ່ງ ໃນຄວາມຮູ້ສຶກ ແຕ່ບໍ່ຮູ້ວ່າຄວາມຮູ້ສຶກມັນຊິເປັນຈິງບໍ່ ມັນບໍ່ຈື່ຫຍັງເລີຍນະ ແຕ່ວ່າຄວາມຮູ້ສຶກຄືເຮົາເຄີຍເຂົ້າໄປແລ້ວ ຄືເຄີຍແບບວ່າຢູ່ໃນສະຖານະການແບບຊີ້ ເຮັດກິດຈະກຳແບບຊີ້ນະ ຜູ້ໃດທີ່ເຄີຍເປັນແດ່ເນາະ ທີ່ວ່າຢູ່ບໍ່ຢູ່ແລ້ວເຮົາຄືກັບມາຢູ່ໃນເວລາເກົ່າໆອີກ ແລ້ວກໍເຄີຍເຮັດ ເຄີຍກະທຳແບບຊີ້ມາກ່ອນຫັ້ນນະ. ອັນນີ້ຜູ້ໃດເຄີຍເປັນຄືບ່າວຕຽງຄຳແດ່ເນາະ ຄື ນະ ຕອນນີ້ນີ້ຄືວ່າເຄີຍໄປແລ້ວ ເຄີຍເຮັດແບບຊີ້ລະ. ດຽວຈັ່ງໃດກໍຕິດຕາມນຳກັນພີ່ນ້ອງ ຢູ່ບ້ານດ່າງ ໄປເບິ່ງນຳກັນ. ມັນບ້ານໃດມີຕົ້ນພ້າວລະຄັກແລ້ວເນາະ. ບ້ານດ່າງ ກໍໜ້າຈະເປັນບ້ານເກົ່າແທ້ ເນາະ ເບິ່ງຕາມຮູບລັກສະນະ ກົກໄມ້ ເປັນຕົ້ນໄມ້. ໄປທາງໃດທາງຮອດ? ທາງໃດໄປວັດບາດນີ້? ຖາມເບິ່ງຢູ່ນີ້ແຫຼະ. ຖາມເບິ່ງ ບ້ານນີ້ບ້ານຮ້າງ ຄົນຢູ່ບໍ່? ຢາກຈະຖາມພີ່ນ້ອງ ເຫັນຄົນຢູ່ແຖວນີ້ຢູ່ ໄປໃສບໍ່ລະ? ຊິຖາມໃຜດີພີ່ນ້ອງບາດນີ້? ຊິໄປທາງພຸ້ນບໍ່? ໄປຊ້າຍຫຼືໄປຂວາ? ໄປຊ້າຍໄປທາງໃດ? ໄປຂວາໄປທາງໃດ? ດຽວຖາມເຂົາເຈົ້າກ່ອນ. ສະບາຍດີ. ບ່ອນວັດອັນບ້ານດ່າງເຂົາຢູ່ໃສ? ໂອ້ ບ່ອນມີຕົ້ນຈຳປານະ. ໄທຂົວທາງໃດ? ໂອ້ ລ້ຽວເຂົ້າເບື້ອງນັ້ນ. ອໍ ອັນນີ້ລະເຂົ້າມາພີ້ເນາະ. ມີອັນຄົນຢູ່ຢູ່ບໍ່? ຢູ່ວັດນະ? ໜ້າຈະມີເນາະ ມີຜູ້ເຖົ້າຜູ້ແກ່ຢູ່ເນາະ. ອໍ ມີຜູ້ໃດອັນຜູ້ເຖົ້າຜູ້ແກ່ບໍ່ຢູ່ບ້ານເຮົາ? ຢາກຮູ້ປະຫວັດບ້ານນະ. ໂດຍ ຜູ້ພໍຊິຮູ້ວ່າບ້ານນີ້ເປັນບ້ານຕັ້ງແຕ່ປີໃດ ຊົນເຜົ່າອີ່ສັງນີ້ນະ. ຜູ້ເຖົ້າຜູ້ແກ່ນະຜູ້ໃດ? ຜູ້ເຖົ້າຂອງບ້ານນີ້ຜູ້ໃດ? ແນວໂຮມ ແນວໂຮມບ້ານມີຫຍັງກໍໄດ້ນະ. ອໍ ບ້ານຊົນເຜົ່າຫຍັງບ້ານນີ້? ຜູ້ໄທບໍ່? ຊົນເຜົ່າລາວ. ຊົນເຜົ່າລາວເນາະ. ເຮັດໃດຊິຮູ້ປະຫວັດບ້ານເນາະ? ພຸ້ນເນາະ ເຮົາລະວ່າເຂົ້າມາພີ້. ດຽວເຮົາຊິໄປວັດເລີຍ. ມີຍາຄູຢູ່ເນາະ. ອອກທາງນີ້ສອດບໍ່? ໄດ້ກັບຄືນບໍ່? ໂດຍ ຂອບໃຈເດີ. ອໍ ຄົນຍຸກໃໝ່ໄປແລ້ວພີ່ນ້ອງເອີຍ. ເຮັດແນວໃດເຮົາຊິໄດ້ຮູ້ປະຫວັດຂອງບ້ານເນາະ ວ່າບ້ານນີ້ນີ້ຕົ້ນກຳເນີດມາຈາກໃສ ແລ້ວຊຸມື້ນີ້ມີອ້າຍມີ ໂອ້ ມີອ້າຍນ້ອງຍົກຍ້າຍໄປບໍ່? ນ້ຳເຊເດ້ເນາະ. ແມ່ນ. ໄປ ດຽວເຂົ້າໄປວັດເລີຍ ພາພີ່ນ້ອງໄປເບິ່ງວັດເນາະ ແລ້ວກໍໄປເບິ່ງຕົ້ນຈຳປາພັນປີ ມັນມີມາເປັນພັນປີນະ ກໍເລີຍສົງໄສວ່າບ້ານນີ້ມັນມີປະຫວັດແນວໃດແທ້ນະ. ຄັນວ່າມັນບໍ່ມີອັນນ່າ ວັດເກົ່າແກ່ອັນນັ້ນ ຫຼືວ່າອັນນ່າ ມີຕົ້ນຈຳປາພັນປີນັ້ນ ບ່າວຕຽງກໍຊິບໍ່ສົງໄສດອກພີ່ນ້ອງ. ສະແດງວ່າເຮົາເຂົ້າໃຈຜິດເບິດທຸກຢ່າງເລີຍເນາະ ນັບຕັ້ງແຕ່ເຂົ້າມາບ້ານເນາະ. ນີ້ເປັນທາງເຂົ້າບ້ານຊື່ໆ ວັດຕ່າງຫາກ. ງາມຂະໜາດເລີຍ ປາໜ່ວຍນ້ອຍໆນີ້. ບ້ານນີ້ນີ້ ອໍ ຕ້ອງຖືຄັກແຮງ ແບບເຂົ້າໄປໃນຫັ້ນແຫຼະ ມັນເປັນທາງເຂົ້າຢູ່ ແຕ່ວ່າມີຜາອ້ອມໝົດເລີຍ. ຜາພວກນີ້ເປັນກຳແພງເບິດນີ້ ຄັນເບິ່ງທາງນອກຊິບໍ່ຮູ້ວ່າຊິມີບ້ານຄົນຢູ່ແບບຊີ້ຊ້ຳ ແຕ່ວ່າພໍເດີນທາງເຂົ້າມາພັດເຫັນບ້ານຄົນ ແລ້ວເພິ່ນວ່າທາງເຂົ້າວັດນີ້ຕ່າງຫາກ ຄືເຂົ້າມາຮອດຂົວ ນີ້ຂົວຫ້ວຍໂຕນີ້ ເຮົາບັງເອີນລ້ຽວຂົວເຂົ້າມາແລ້ວມັນເປັນບ້ານເນາະ ແຕ່ວ່າວັດນີ້ໄປຕ່າງຫາກອີກ. ລ້ຽວຊ້າຍ. ຖ້າເຂົ້າມາຈາກມະຫາໄຊແມ່ນລ້ຽວຊ້າຍເນາະ ເຮົາລ້ຽວຂວາບາດນີ້ ເຮົາໄປພຸ້ນ ອອກເມືອງ. ໂອ້ ວັດຢູ່ຄົນລະຟາກຜາອີກເດ້ ແລ້ວເພິ່ນຊິສັນຫຍັງຫັ້ນນະ ແລ້ວເຮົາໄປເບິ່ງ ຫຼືວ່າ ຕົວນັ້ນມັນບໍ່ແມ່ນບ້ານ ບໍ່ແມ່ນບ້ານອັນນີ້ບໍ່ຄື ບ້ານດ່າງບໍ່? ບໍ່ແມ່ນບ້ານດ່າງບໍ່ເນາະ? ຈັ່ງຫວະ ໃຜກໍລຸ້ນນຳກັນເນາະ ບໍ່ເຄີຍເຂົ້າມາຈັກເທື່ອ. ໂອ້ ຄັກໆໆ ເບິ່ງພາບທາງໜ້າ. ອະລັງການງານສ້າງຊະເຫຼືອເກີນ. ໄກເຕີບໜຶ່ງເນາະ. ໂອ້ ບໍ່ແມ່ນທຳມະດາເດີ ເສັ້ນທາງເຂົ້າໄກສົມຄວນ. ບ້ານນີ້ ບ້ານຫຍັງ? ບ້ານດ່າງພີ້ ບ້ານດ່າງນະ. ໂອ້ ໂຮງຮຽນເລີຍ ຕົ້ນບ້ານເພິ່ນ. ຕົວນີ້ບ້ານດ່າງ ຍັງວ່າຄືວ່າເຄີຍເຂົ້າມາແບບຄືຄຸ້ນໆ ແນວໃດແນວໜຶ່ງຢູ່ນະ. ທາງໃດ ທາງວັດ ອາດຈະເຂົ້າໃນບ້ານ ຄືຄຸ້ນໆ ແບບຄຸ້ນເຄີຍແບບໃດແບບໜຶ່ງຢູ່. ຜາອ້ອມຄັກເທີ ຜາອ້ອມເລີຍບ້ານນີ້ ມີດອງໄດ໋. ອ້າວ ນີ້ ຈັກແມ່ນມື້ໃດມື້ນີ້ບໍ່ດອກ. ອາດແມ່ນມື້ນີ້ແຫຼະ. ພີ້ ບ້ານດ່າງ. ໄປທາງໃດເຮົາບາດ? ຜາອ້ອມນີ້. ມາແລ້ວກໍສຸດຢູ່ບ້ານນີ້ເລີຍເດ້ນີ້. ບ້ານດ່າງ ບ້ານດ່າງ ເລາະຊົມເບິ່ງບັນຍາກາດເລີຍ ແບບເດີມໆ. ໜ້າຈະແມ່ນນີ້ແຫຼະ ວັດເນາະ ແບບມີເຫຼືອງໆ ນີ້ແມ່ນບໍ່ນີ້? ນີ້ ບໍ່ແມ່ນເນາະ. ໂອ້ ບໍ່ໄດ້ຈອດ ແມ່ນແລ້ວນະວັດ ແມ່ນແລ້ວເນາະ. ດຽວຫາບ່ອນຈອດລົດກ່ອນ ລ້ຽວເຂົ້າເລີຍ. ໂອ້ ເຂົ້າເລີຍ ເຂົ້າວັດເລີຍ. ໂອ້ ມີຜູ້ເຖົ້າຜູ້ແກ່ຢູ່ ຈອດຢູ່ໝ່ອງນີ້ ນີ້ ເນາະ. ເຫັນເລີຍ ເຫັນເລີຍ. ເອົາ ຮອດແລ້ວ ເຖິງແລ້ວວັດບ້ານດ່າງພີ່ນ້ອງ. ດຽວເຂົ້າໄປເບິ່ງຕົ້ນດອກຈຳປາພັນປີ. ເດີນທາງມາຮອດແລ້ວເນາະ. ຕົ້ນດອກຈຳປາພັນປີຂອງແທ້ ມາເຫັນແລ້ວເດີມື້ນີ້ເດີ. ສະບາຍດີ. ວ້າຍ ແມ່ນຫຍັງຫັ້ນນະ? ຮະ ແມ່ນຫຍັງຫັ້ນນະ? ໂອ້ຍ ອັດໄວ້ໄດ້. ໂອ້ຍ ຫຍັງໝົດນີ້? ໂອ້ ເພິ່ນເອົາກ່ອງບຸນເນາະ. ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ. ເຮັດຫຍັງອັນນີ້? ກ່ອງບຸນອີ່ຫຍັງ? ແຈກ. ອໍ ໂອ້ ແລ້ວແຫຼະເນາະ ແລ້ວແຫຼະ. ເພິ່ນເຮັດກ່ອງບຸນ. ເອົາ ດຽວເຮົາເບິ່ງອັນນີ້ກ່ອນ ກ່ອນຊິໄປເບິ່ງ ໄປຟັງປະຫວັດເນາະ. ດຽວຊິຫາຜູ້ເຖົ້າຜູ້ແກ່ເພິ່ນເລົ່າໃຫ້ຟັງ. ສຳລັບຕົ້ນຈຳປາພັນປີແຫ່ງນີ້ກໍບໍ່ແມ່ນທຳມະດາເດ້ພີ່ນ້ອງ. ປາດໂທ້ ເພື່ອຊິໄດ້ເຫັນ ຫຼືວ່າຢາກຮູ້ວ່າມັນຢູ່ດົນສ່ຳໃດເນາະ ກໍເບິ່ງເອົາຕົ້ນນີ້ແຫຼະ ຈົນວ່າເປັນໂຄນເປັນໃຫຍ່ປານນີ້ເນາະ. ເບິ່ງຊິມ ຊິມີຫີນ ດິນຈີ່ ດິນຈີ່ເກົ່າໆນີ້. ມີຫຍັງອັນນະ ບາດບໍ່ນະ? ໂອ້ ມີບາດແຕ່ເກົ່າແຕ່ຫຍັງ ເພິ່ນກໍປະຢູ່ໃນຊິມແຫ່ງນີ້ເລີຍ. ເບິ່ງຕົ້ນຈຳປາພີ່ນ້ອງ ປ້າ ບໍ່ຄິດວ່າຊິໄດ້ເຫັນ ຫາກໍໄດ້ເຫັນເດ້ນີ້ ຕົ້ນຈຳປາພັນປີ ຢູ່ບ້ານດ່າງ ເມືອງມະຫາໄຊ ແຂວງຄຳມ່ວນ. ດຽວໃຫ້ພີ່ນ້ອງໄດ້ເບິ່ງບັນຍາກາດອ້ອມແບບຊີ້ເລີຍ. ດຽວບ່າວຕຽງຄຳໃຫ້ເບິ່ງ ຖືວ່າເປັນວັດເກົ່າແກ່ສົມຄວນເນາະ. ຖ້າມີຜູ້ເຖົ້າຜູ້ແກ່ ດຽວບ່າວຕຽງຄຳຊິໃຫ້ເພິ່ນເລົ່າໃຫ້ຟັງວ່າ ປະຫວັດຂອງບ້ານນີ້ເປັນຈັ່ງໃດເນາະ. ໂອ້ ເສຍດາຍເນາະພີ່ນ້ອງ ທີ່ວ່າບ່າວຕຽງ ໜ້າເສຍດາຍທີ່ບ່າວຕຽງຍັງບໍ່ຄ່ອຍມີເວລາປານໃດ ບໍ່ທັນຊິຫາໃຫ້ຜູ້ເຖົ້າຜູ້ແກ່ເພິ່ນເລົ່າໃຫ້ກ່ຽວກັບປະຫວັດຂອງບ້ານເນາະ. ກໍຊິລອງຄົ້ນຄວ້າເບິ່ງວ່າປະຫວັດຂອງບ້ານມີຈັ່ງໃດແດ່ ຖ້າວ່າໄດ້ປະຫວັດຈັ່ງໃດ ດຽວບ່າວຕຽງເອົາມາເລົ່າປັນຟັງເນາະ. ແຕ່ເບິ່ງທີ່ແນ່ໆນີ້ກໍຄືເປັນບ້ານທີ່ເກົ່າແກ່ແທ້ໆເລີຍແຫຼະເນາະ ຢູ່ບ້ານດ່າງແຫ່ງນີ້ນີ້. ເຮົາສັງເກດເບິ່ງທັງສິ່ງກໍ່ສ້າງວັດວາອາຮາມຂອງເພິ່ນນີ້ ຄືເປັນຮູບຊົງທີ່ມາແຕ່ດົນແຕ່ນານແລ້ວເດ້ນີ້. ເບິ່ງຮູບທາດນີ້ກໍຄືກັນ ໜ້າຈະເປັນທາດອັດຖິຂອງຫຼວງພໍ່ບໍ? ຮູບຊົງລາວແທ້ໆລະພີ່ນ້ອງ. ເຮົາສັງເກດເບິ່ງຢູ່ທີ່ບ່ອນທີ່ເປັນແອວຂັນ ຫຼືອີ່ຫຍັງກໍແລ້ວແຕ່ເນາະ ຮູບທາດຊົງລາວນີ້ ຕາມບ່າວຕຽງສັງເກດເບິ່ງຫາ ຈະເປັນຮູບພະທາດສີ່ຫຼ່ຽມເນາະ ແລ້ວກໍອາດຈະມີກີບດອກບົວປະດັບໄວ້ເນາະ ເປັນຊັ້ນໆແບບຊີ້ ຈະເປັນແບບພະທາດຊົງລາວເຮົາ. ດຽວບ່າວຕຽງພາເລາະຍ່າງເບິ່ງລອບໆເນາະ ແລ້ວກະເບິ່ງບັນຍາກາດລອບຂ້າງຂອງວັດ. ໜ້າຈະມີແມ່ນ້ຳຢູ່. ໂອ້ ບັນຍາກາດດີແຮງຂະໜາດເລີຍ ມີຜາອ້ອມໝົດເລີຍເດ້ ວັດແຫ່ງນີ້ນະ ວັດບ້ານດ່າງ ເມືອງມະຫາໄຊ ແຂວງຄຳມ່ວນ. ຖ້າມີໂອກາດ ດຽວບ່າວຕຽງຄຳຊິມາເລົ່າໃຫ້ຟັງເນາະວ່າ ບ້ານດ່າງນີ້ເປັນບ້ານແບບໃດ ແລ້ວຕົ້ນຈຳປານີ້ຢູ່ໄດ້ເປັນເວລາພັນປີແບບຊີ້ນີ້ ເປັນຫຍັງຈັ່ງມີອາຍຸຫຼາຍປານນີ້ເນາະ? ໜ້າຈະເປັນຈຸດທີ່ຊາວບ້ານຢູ່ມາແຕ່ດຶກດຳບັນລະ ຕັ້ງແຕ່ບູຮານນະການພຸ້ນລະ ຈຶ່ງມີຕົ້ນຈຳປາໃຫຍ່ຂະໜາດນີ້ເນາະ. ດອກຈຳປາກໍເປັນດອກໄມ້ປະຈຳຊາດຂອງຊາດລາວເຮົາ ແລ້ວກໍດອກຈຳປານີ້ນິຍົມປູກໄວ້ຢູ່ໃນວັດພີ່ນ້ອງ. ເນາະ ທາງນີ້ກໍຊິມີແມ່ນ້ຳ ແມ່ນ້ຳເຊ. ໂອ້ ນ້ຳເຊນີ້ຍາວອີ່ຫຼີ ເບິ່ງ ຄັກໆໆ ພີ່ນ້ອງ ບັນຍາກາດດີຂະໜາດເລີຍ. ຄັກແຮງພີ່ນ້ອງ ບັນຍາກາດ ວິວຂອງວັດເນາະ ກໍຊິມີປະມານນີ້ເນາະ ຜາຈະຢູ່ດ້ານຫຼັງ ສວຍງາມຂະໜາດເລີຍ. ຜາຊິຢູ່ດ້ານຫຼັງວັດ ຄັກແຮງ. ບ້ານດ່າງ. ນີ້ ເພິ່ນກໍຊິມີສັດທີ່ເພິ່ນຫວງຫ້າມໄວ້ເນາະ ສະຫງວນ ເຂດສະຫງວນພີ່ນ້ອງ. ທາງນັ້ນທາງໄປໃສເກາະ? ທາງນະ ໄປທາງໄປຖ້ຳ. ໂອ້ ມີຖ້ຳອີກບໍ່? ມີ. ຖ້ຳຫຍັງທາງນີ້? ຖ້ຳພະຖ້ຳສິຫັ້ນແຫຼະ. ໂອ້ ໄກບໍ່? ເອີ ມີບ້ານໜຶ່ງໄດ໋. ໂອ້ ມີບ້ານອີກ. ໂອ້ ບ້ານອີກ ຫຼາຍບ້ານ ຍັງມີບ້ານອີກພີ່ນ້ອງ ແຕ່ວ່າມື້ນີ້ຄືຊິບໍ່ມີເວລາໄປລະເນາະ. ບໍ່ມີເວລາທີ່ຈະເດີນທາງໄປລະ. ເພິ່ນວ່າບ້ານນັ້ນຍັງມີຖ້ຳອີກ. ບ້ານຫຍັງ? ຈັ່ງວ່າເປັນບ້ານໜຶ່ງອີກ. ຍັງຫຼາຍຢ່າງເນາະທາງນີ້ເນາະ ແລ້ວຍັງເອົາລົດຈັກມາເອົາ ຈັ່ງໄປງ່າຍ. ໄປ ດຽວມາເລາະເບິ່ງບ້ານແຖວນີ້ກ່ອນ. ນີ້ເຮືອນຊານເພິ່ນ ເຮືອນແບບດັ້ງແບບເດີມເດ້ນີ້ ພີ່ນ້ອງ ພີ່ນ້ອງບ້ານດ່າງ. ນີ້ຄືບ້ານດ່າງ ບ້ານເຮືອນເພິ່ນກະຍັງດັ້ງເດີມຢູ່. ສະບາຍດີພໍ່. ປ້າດໂທ້ເນາະ ເສຍດາຍວ່າລູກແຫຼະ ຢາກຮູ້ວ່າພີ່ນ້ອງບ້ານດ່າງນີ້ມັນເປັນຊົນເຜົ່າຫຍັງກໍພໍ່? ຊົນເຜົ່າມະກອງ. ມະກອງບໍ? ໂດຍ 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 ໂດຍ. ໂອ້ ຊົນເຜົ່າມະກອງເດີ ບ້ານດ່າງ ບ້ານສົມສະໜຸກ ບ້ານນາກຽວ. ແມ່ນ ອັນດຽວກັນເນາະ. ແມ່ນ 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 ສາມບ້ານ. ລູກເຫັນອັນຕົ້ນຈຳປາຫັ້ນນະ ເກົ່າແກ່ອີ່ຫຼີເນາະ. ແມ່ນ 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 ແມ່ນ. ເພິ່ນວ່າຕົ້ນຈຳປາພັນປີ ແມ່ນບໍ່? ແມ່ນ ແມ່ນ ແມ່ນ. ໂອ້ ແມ່ນລະ. ກໍແປກເນາະ ຄືເປັນບ້ານມະກອງ. ແມ່ນ. ບ້ານມະກອງທີ່ມີວັດ. ແມ່ນ. ປົກກະຕິມະກອງນີ້ຊິບໍ່ມີວັດ ແຕ່ວ່າບ້ານນີ້ມີວັດ. ມີວັດ. ບໍ່ທັນໃຜ ລຸ້ນໃດກໍບໍ່ທັນວັດໂຕນີ້. ໂອ້ ອັນກົກຈຳປາເຂົາເອີ້ນວ່າ 3000 ງ່ານີ້. 3000 ງ່າອີກ. ແມ່ນ ແມ່ນ ແມ່ນ. ໂອ້ ແມ່ນ ແມ່ນ ແມ່ນ. ບ່ອນລຸງໜູຮັກຢູ່ຜາໜ່ວຍນັ້ນ. ໂອ້ ພໍ່ເຖົ້າໜູຮັກ. ອໍ ແຕ່ສະໄໝທີ່ເພິ່ນມາລົບລີ້. ອໍ ໂອ້ ສະແດງວ່າບ້ານປະຫວັດສາດແທ້ໄດ໋ນີ້ເນາະ. ເຈົ້າ ແມ່ນໄດ໋. ບ້ານເຮົານີ້ ຄັນຊິວ່າແລ້ວຕັ້ງມາຫຼາຍພັນປີແລ້ວເນາະພໍ່ເນາະ. ໂອ້ ເວົ້າບໍ່ໄດ້ ມີຜູ້ໜຶ່ງເວົ້າໄດ້. ເຈົ້າ ທີ່ເພິ່ນຮູ້ປະຫວັດນີ້ເນາະ. ເຈົ້າ ເຈົ້າ. ແລ້ວກະພີ່ນ້ອງຊົນເຜົ່າມະກອງ ຫຼືວ່າຊົນເຜົ່າໂສ້ທີ່ອົບພະຍົບໄປຈາກບ້ານນີ້ກໍຫຼາຍເດ້ ທີ່ຂ້າມໄປຝັ່ງຂອງ. ແມ່ນ ແມ່ນ ແມ່ນ. ໂອ້ ມັນຫຼາຍຈັງຫວັດ. ແມ່ນ ແມ່ນ ແມ່ນ. ເພາະວ່າເຫັນເພິ່ນສົນໃຈຫຼາຍ. ແມ່ນ. ພີ່ນ້ອງຊົນເຜົ່າກະໂສ້ ເຂົາເຈົ້າເອີ້ນທາງນັ້ນເນາະ. ແມ່ນ ແມ່ນ. ເຂົາເຈົ້າກໍສົນໃຈບ້ານດ່າງເຮົາຫຼາຍຢູ່. ກໍຫຼາຍຄົນ ຫຼາຍພາກສ່ວນທີ່ມາສຶກສາປະຫວັດບ້ານດ່າງ. ແມ່ນ. ກໍພີ່ນ້ອງທາງຝັ່ງໄທຫັ້ນລະ. ເຈົ້າ. ເພາະວ່າເຂົາເຈົ້າເອົາຍ້າຍໄປພຸ້ນເດ້. ແມ່ນ ແມ່ນ. ພໍ່ເຖົ້າຫຍັງທີ່ສາມາດເລົ່າໄດ້ນີ້ພໍ່? ເພິ່ນຊື່ຫຍັງ? ຊື່ອັນພໍ່ເຖົ້າລຸງລະ ບົວລະວັນ. ບົວລະວັນເນາະ. ແມ່ນ. ເຮືອນເພິ່ນຢູ່ນີ້ບໍ່? ເຮືອນເພິ່ນຢູ່ເໜືອນັ້ນເດ້ ບ່ອນເຮືອນສອງຊັ້ນ ກາຍໄປຢູ່ນັ້ນ. ອໍ ເພິ່ນຍັງຢູ່ຢູ່ເນາະ. ຈັ່ງວ່າໄປຫາເມືອງ. ຢ້ານໄປ ເພິ່ນເປັນເຈົ້າກົກເຈົ້າລໍ. ອໍ ຢູ່ໃນບ້ານນີ້ແມ່ນເພິ່ນ. ໂດຍ ໂດຍ ໂດຍ. ພໍ່ເຖົ້າ ບົວລະ ບົວລະ ວັນ. ພໍ່ເຖົ້າບົວລະວັນ. ແມ່ນ. ໂດຍ ໂດຍ ໂດຍ. ດຽວຊິໄປຖາມເບິ່ງເພິ່ນ. ເຈົ້າ ເຈົ້າ ເຈົ້າ. ເຈົ້າ ຂອບໃຈເດີພໍ່ເດີ. ເຈົ້າ. ໂດຍ ໂດຍ ໂດຍ. ບົວລະວັນ ເຮືອນເພິ່ນສອງຊັ້ນນີ້ທີ່ເປັນເພິ່ນເປັນເຈົ້າກົກເຈົ້າເຫຼົ່າ ກະວ່າໄດ້ເນາະ. ດຽວເຮົາຊິໄປຖາມເບິ່ງເພິ່ນວ່າ ເພິ່ນຊິສາມາດເລົ່າປະຫວັດຂອງບ້ານນີ້ໃຫ້ທີມງານພວກເຮົາຟັງໄດ້ບໍ່? ແຕ່ຖ້າບໍ່ໄດ້ກໍບໍ່ເປັນຫຍັງເນາະ. ພວກເຮົາກະໄດ້ມາຫຼິ້ນມາທ່ຽວ ໄດ້ຮູ້ວ່າບ້ານນີ້ມີສິ່ງສຳຄັນອີ່ຫຍັງແດ່ ທາງເຮົາກໍດີໃຈລະພີ່ນ້ອງ. ໂອ້ ສະບາຍດີພໍ່. ສະບາຍດີ. ໂອ້ ແຂນເປັນຫຍັງນີ້ພໍ່? ຊາວນາໄວ້ໃຫ້ລູກຫຼານກິນ. ຮະ? ຊາວນາໄວ້ໃຫ້ລູກຫຼານກິນ. ຊາວນາ. ໂອ້ ລະຖືກໝາກມິນ. ແຕ່ສະໄໝສົງຄາມ. ໂອ້ ແຕ່ສະໄໝສົງຄາມ. ໂອ້ ບໍ່ແມ່ນອັນຕອນໄປຕີເສິກຕິ? ຄືຊິແມ່ນແລ້ວຫວາ ເກີດສົງຄາມ. ເກີດສົງຄາມເນາະ. ອໍ ອີພໍ່ຊື່ຫຍັງກໍພໍ່? ພໍ່ຊື່ອີ່ຫຍັງກໍ? ຊື່ຄຳພາ. ຄຳພາ. ໂອ້ ແຕ່ສະໄໝເພິ່ນໄປເຮັດວຽກໃຫ້ບ້ານໃຫ້ເມືອງ ເພື່ອຊາວນາ ເພິ່ນວ່າກະ ພວກເຮົາອັນນ່າ ມີຢູ່ມີກິນຊຸມື້ນີ້ກະຍ້ອນ ກໍໄດ້ກິນແລ້ວ. ແມ່ນ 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 ແມ່ນ. ກໍລູກປືນບໍ່ໄດ້ຄວ່ຳຫົວ. ແມ່ນ ແມ່ນ ແມ່ນ. ໂອ້ ມັນຖືກລູກອີ່ຫຍັງພໍ່? ໝາກມິນບໍ່ ຫຼືວ່າໝາກອີ່ຫຍັງ? ເຂົາຍິງມາບໍ່? ໂອ້ ຈັກໄປທາງໃດ ມາຄົບບໍ່ໄດ້ ໂທດິນລາວນີ້ ແບບວ່າຈົນຊ້ຳມາຫ້າຝົນພຸ້ນແຫຼະເນາະ. ສະໄໝກ່ອນນະ. ໂອ້ ໂດຍ ໂດຍ ໂດຍ. ເພິ່ນບໍ່ໄດ້ມາບໍ່? ໂອ້ ເພິ່ນ ໂອ້ ເພິ່ນໄປພຸ້ນເນາະ. ແມ່ນ. ໂອ້ ເປັນບ້ານເກົ່າແກ່ອີ່ຫຼີ. ໂອ້ ພໍດີລູກຫຼານມາແລ້ວເຫັນ ສົນໃຈວ່າເລື່ອງບ້ານເຮົາມັນເປັນບ້ານເກົ່າແກ່ ແມ່ນ ກໍເລີຍຢາກຮູ້ວ່າປະຫວັດມັນເປັນຈັ່ງໃດຫັ້ນນະ. ກັບຄືເຫັນຈຸດທີ່ເດັ່ນທີ່ສຸດກໍຄືຕົ້ນຈຳປາ ແມ່ນ ທີ່ລູກຫຼານຢາກຮູ້ວ່າ ຕົ້ນຈຳປາຄືວ່າໄປຢູ່ຫັ້ນ ແລ້ວກໍຕົ້ນທີ່ເກົ່າແກ່ອີ່ຫຼີຫັ້ນນະ. ເກົ່າແກ່ອີ່ຫຼີ ສ່ຳດຽວກັບວັດ. ໂອ້ ແຕ່ກ່ອນວັດເນາະ. ມີຫຼວງພໍ່ຢູ່ບໍ່ແຕ່ກ່ອນນີ້ພໍ່? ຫຶ? ແຕ່ກ່ອນກໍມີຫຼວງພໍ່ຢູ່ເນາະ. ຍາພໍ່ອີ່ສັງມາ ໂອ້ຍ ມາຢູ່ ບໍ່ໄດ້ຮູ້ເດ້ ບໍ່ຮູ້ ເກີດບໍ່ທັນເພິ່ນເນາະ ເກີດບໍ່ທັນເພິ່ນ ຫຼາຍ ຄັນຊິວ່າແລ້ວມັນຫຼາຍຮ້ອຍຫຼາຍພັນປີແລ້ວເນາະ. ແມ່ນ ໂອ້ ແມ່ນສອງສະຕະວັດ 200 ກວ່າປີແລ້ວບໍ? ຢູ່ເຂົ້າ 300 ກວ່າປີແລ້ວນະ. ໂອ້ ສາມສະຕະວັດແລ້ວເນາະ 100 ປີຕໍ່ເຂົ້າສະຕະວັດ. ແມ່ນໆໆ 100 ປີເພິ່ນເອີ້ນໜຶ່ງສະຕະວັດ. ແມ່ນ 300 ປີ ພໍ່ເຖົ້າກໍບໍ່ທັນເຫັນ ຈົນບໍ່ເຫັນ ບໍ່ທັນເຫັນນະ. ກໍມີແຕ່ບອກເລົ່າປາກຕໍ່ປາກມາວ່າຊັ້ນຊະເນາະ ບໍ່ມີເອກະສານທີ່ຂຽນ ບໍ່ມີ ບອກແທ້. ມີແຕ່ພວກເຈົ້າຖ່າຍໄປແລ້ວລະ ພວກເຈົ້າແຕ່ງເອກະສານເອງໂດຍສະເພາະ. ໂອ້ ກໍບໍ່ເປັນຫຍັງ ມັນກໍ ເອົ້າ ກໍອາໄສເລົ່າປາກຕໍ່ປາກນີ້ແຫຼະ ເປັນເອກະສານບໍ່ມີດອກ ເຮົາກໍດີເນາະ. ກັບບໍ່ໄດ້ແຫຼະ ຖ້າເຮົາເອກະສານບໍ່ໄດ້ລະ. ແມ່ນໆ ຄົນລຸ້ນຍັງລຸ້ນເຮົາລະບໍ່ໄດ້ລະ. ບໍ່ໄດ້ ບໍ່ໄດ້ເອົາ ຖືວ່າລຸ້ນເຖົ້າແລ້ວນີ້ເນາະ. ເຖົ້າດຽວນີ້ບ້ານເຮົາກໍຊ່ຳເຮົານີ້ຫຼະ. ໂດຍໆ ເກີນໄປນີ້ກໍບໍ່ຢາກມີດອກ. ໂດຍໆ ແຕ່ວ່າວັດນີ້ຄືເກົ່າແກ່ແນ່ນອນ. ແມ່ນໆ ເປັນຕົ້ນຕຳລັບຊົນເຜົ່າມັງກອງ. ແມ່ນ ຢູ່ໃນເຂດນີ້ທີ່ວ່າບາງຈຳນວນໜຶ່ງກໍອົບພະຍົບໄປຢູ່ຝັ່ງໄທ. ແມ່ນແຫຼະ ເປັນຊົນເຜົ່າກະໂຊ້. ແມ່ນ ເພິ່ນເອີ້ນຊົນເຜົ່າກະໂຊ້ຢູ່ຝັ່ງໄທ. ໜ້າຈະແຖວນະຄອນພະນົມ ສະກົນນະຄອນ ແມ່ນເນາະ ຈະໄປຢູ່ ມີຄົນລາວເທິງເຮົາຢູ່ດອກ ຢູ່ພຸ້ນ. ນາແກນີ້ຫຼາຍ. ຮະ? ອຳເພີນາແກນີ້ ອຳເພີນາແກ ນາແກນີ້ກໍນະຄອນພະນົມແຫຼະເນາະ. ແມ່ນແຫຼະ ນະຄອນພະນົມ ສາຍຕີນພູພານ. ອັນແມ່ນລາວເທິງເຮົານີ້ ບ້ານຕະເລາະເລະ ຄືເວົ້າ ຄືເຮົາເວົ້ານີ້ຫຼາຍ. ເຂົາເຈົ້າກໍມີຢູ່ເນາະ ປະຊາຊົນທີ່ທາງນັ້ນເພິ່ນມາເນາະ ໂອ້ ນັກທ່ອງທ່ຽວເນາະ ເພິ່ນມາເບິ່ງ ສາຍຕີນພູພານ ເວົ້າຄືຄວາມລາວເທິງບ້ານເຮົານີ້ລະ. ໂອ້ ທາງນີ້ວ່າຈັ່ງໃດ ກິນເຂົ້ານີ້ ເຈົ້າວະບໍ່? ເຈົ້າວະ ເຈົ້າວະ ເຈົ້າວະເນາະ ເຈົ້າວະ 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 ກິນເຂົ້າ ເຈົ້າວະ ເຈົ້າວະ ກໍຄ້າຍໆ ເອົ້າ ທາງນະຄອນພະນົມ ທາງອັນ ທາງນາກາຍກໍຊິເວົ້າປະມານນີ້ລະ ທາງບ້ານຜາດ່າງ ຫຼັກ 20 ແຖວຜາດ່າງ ໝ່ອງຫຼັກ 20 ຜາດ່າງ ຄ້າຍໆແບບນີ້ ແມ່ນໆໆ ແຕ່ວ່າຕົ້ນຕຳລັບເລີຍແຫຼະເນາະ ບ້ານດ່າງເນາະ ຂອງເຂົາ ບ້ານດ່າງ ບ້ານດ່າງ ແມ່ນແລ້ວ ແມ່ນແລ້ວ. ໂອ້ ໂດຍ ຂອບໃຈ ຂອບໃຈພໍ່ ຂອບໃຈຫຼາຍໆ. ອີ່ພໍ່ຊື່ແນວເລີກໍ ຂໍອະນຸຍາດ ສີລາ ສີລາ ອີ່ພໍ່ສີລາ. ແມ່ນແລ້ວ ພໍ່ເຖົ້າສີລາ ສີລາ ຂອບໃຈພໍ່ ແຕ່ກໍເລົ່າບໍ່ໝົດປະໂຫຍດດອກ ສະເພາະເຮົາ ບໍ່ເບິດແທ້ໆ ເລື່ອງມັນຍາວ. ຍາວ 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 ມັນຫຼາຍຮ້ອຍປີ ບໍ່ທັນຫຼາຍຮ້ອຍຫຼາຍສະຕະວັດ ແຕ່ວ່າດຽວນີ້ມັນຈະງົດງາມແບບນີ້ແຫຼະວ່າ ຕົກຢູ່ໃນສະໄໝນີ້ແລ້ວ ເພິ່ນກໍປົວແປງ ມັນຈັ່ງໄດ້ ບູລະນະຂຶ້ນມາເນາະ. ພະທາດອັນນັ້ນເດ ເຫັນພະທາດຢູ່ຂ້າງ ຢູ່ທາງຫຼັງສິມ ອັນນັ້ນ ພະທາດເກົ່າຄືກັນບໍ່? ມັນມີເຈົ້າພາບເຂົາ ເປັນພະທາດອັດຖິຂອງ ອັດຖິມີເກີດຢູ່ຫັ້ນ ຂອງຫຼວງພໍ່ບໍ່? ຕະກຸນເຂົາ ແມ່ນໆໆ ທາງເທິງ ຕົວນີ້ນະ ອັນນັ້ນແມ່ນຂອງອະທິການວັດໝົດ. ເພາະວ່າລູກເບິ່ງກໍໜ້າຈະປະມານນັ້ນແຫຼະ ທີ່ເປັນທາດ ມີເຈົ້າພາບເຂົາ ມີໝົດນະ ເຈົ້າພາບ ເຂົາບໍ່ໄດ້ປົກປັກຮັກສາລະ ເພິ່ນ ໂອ້ ພີ່ນ້ອງເອີຍ ກໍຂອບໃຈອີ່ພໍ່ທັງສອງຫຼາຍໆເດີ ທີ່ໄດ້ໃຫ້ຮູ້ຂໍ້ມູນເລັກໆນ້ອຍໆ ພໍເປັນຄວາມຮູ້ໃຫ້ກັບລູກກັບຫຼານເນາະ. ຂອບມົກຂອບໃຈພໍ່ ຂອບໃຈຫຼາຍໆ. ເລົ່ານີ້ສາມມື້ ເລົ່າແລ້ວ ມານອນຟັງ. ເວົ້າບໍ່ໄດ້ ຜູ້ເຖົ້ານີ້ກໍເລົ່າບໍ່ໄດ້ໄດ໋. ມັນຍາວພຸ້ນເນາະ. ເອົາ ພີ່ນ້ອງ ບ້ານດ່າງ ບ້ານດ່າງ ພີ່ນ້ອງ ດຽວບ່າວຕຽງຄຳຊິເລາະເບິ່ງອີກ. ບ້ານດ່າງນີ້ກໍເປັນຊົນເຜົ່າໂສ້ເນາະ ຊົນເຜົ່າລາວເທິງ ທີ່ເປັນບ້ານດັ້ງເດີມເກົ່າແກ່ທີ່ສຸດແຫຼະເນາະ. ອາຊີບຫຼັກໆຂອງເພິ່ນ ຕາມທີ່ບ່າວຕຽງຄຳໄດ້ສັງເກດເຫັນ ກໍຄືເປັນຊາວນາເນາະ ປູກຝັງລ້ຽງສັດເນາະ. ສັງເກດເບິ່ງເລົ້າເຂົ້າເພິ່ນນີ້ ນີ້ ປາດໂທ້ ເຮືອນຫຼັງນີ້.